ເວັ່ນຊະ. ພີ່ນ້ອງ ນີ້ກະກັບມາ EP 2 ພີ່ນ້ອງ ມື້ນີ້ ມື້ນີ້ບ່າວໄຊມາຮອດເດ້ມື້ນີ້. ບໍ່ຮູ້ວ່າລົມພັດ ຝົນຊິມາອີກບໍ່ມື້ນີ້ຮະ ບໍ່ ບ່າວໄຊ? ບໍ່ຕົກ ບໍ່ຕົກມື້ນີ້. ບໍ່ ບໍ່ຕົກບໍ່ມື້ນີ້ຮະ? ບໍ່ຕົກ. ຄັກແນ່ໄດ໋ເຈົ້າ. ພະນັນໄດ້ເລີຍວ່າບໍ່ຕົກ. ມື້ໜ້າຝົນມາ ໃຫ້ປຽກເບິດມື້ນີ້ຮະ. ມື້ນີ້ ປຽກຫົນທາງ. ກັບມາຕາມ FC ຮຽກຮ້ອງເຂົ້າມາ ໃຫ້ມາຖ່າຍນ້ອງເພິ່ນດຸໆແດ່ ບ່າວໄຊ. ແລ້ວກະມີຫຼາຍຄົນບອກວ່າ ນ້ອງງາມສຸດສຳລັບສາວຜູ້ໄທ. ໂອ້ ແບບລື່ນສາວຜູ້ໄທ. ແມ່ນ. ໂອ້ ບອກວ່າຜິວກະດີ ຜິວດີ ຫຸ່ນກະ ຫຸ່ນກະດີ ຫຸ່ນກະດີ. ຄືແບບນີ້ພີ່ນ້ອງ ຖ້າເບິ່ງໃນຄລິບນີ້ອາດຈະບໍ່ຊັດເຈນພີ່ນ້ອງ. ແມ່ນ. ພີ່ນ້ອງສັງເກດວ່າ ນາງເອກເກົາຫຼີໄປ ໜ້າຕາຢາກຄ້າຍໆນັ້ນເລີຍ. ນາງເອກເກົາຫຼີແບບນັ້ນເລີຍ. ງາມ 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 ແບບໜ້າທັ່ງດັງຄົມພີ່ນ້ອງ. ແຕ່ ກໍແບບວ່າສາວບ້ານນອກບ້ານນາເຮົາງາມ ແປວ່າໂອເຄ. ໂອ້ ສາວບ້ານນອກງາມຊະນີ້ທຸກ ໂອ້ ຫາຍາກເລີຍແຫຼະ. ຫາຍາກຫວາ? ຫາຍາກ ຫາຍາກ. ບອກເລີຍວ່າຫາຍາກ. ເວົ້າຈົນນ້ອງໄປໄຫ້ເລີຍ. ຫາຍາກເອົາເລີຍ. ນ້ຳຕາຈະໄຫຼ. ອັນໃດຊົມເກີນເຈົ້າ. ເອົາ ເຮົາເຫັນຄັ້ງແລກເນາະ ປ້າ ເຮົາເລັ່ງຫາເລີຍ ປ້າ ຜູ້ນີ້ໃຜວະ ເຮົາຖາມນະ ແບບຖາມຕົວເອງນະ ຜູ້ໃດວະ ເຮົາ ປ້າ ຕົວເລັ່ງເຂົ້າໄປຫາເລີຍພຸ້ນນະ. ເລັ່ງເຂົ້າຫານ້ອງເພິ່ນ. ແທ້ໆແມ່ນສາວບ້ານນີ້ ສາວໂນນປາໄລ. ຜິວພັນກັນ. ເຫັນຢູ່ເຊີ. ອ້າວ ເຫັນເດ້ ຢູ່ງານ ງານວັດນະ. ໄປຟ້ອນ ງານວັດ ໄປຟ້ອນເດ້. ຟ້ອນ. ອຸ້ຍ. ໄປຟ້ອນ ຄູ່ປີ. ຟ້ອນຄູ່ປີ. ຟ້ອນຄູ່ປີ. ໂຮງຮຽນເພິ່ນເອົາໄປ. ແບບຄົນກໍໄປຫຼາຍແຫຼະ ຄົນໄທກໍມີແດ່ ແບບເຂົາເຈົ້າມາ. ໄທຄືນຖິ່ນ. ບໍ່ ຄົນໄທເຂົາເຈົ້າມາແບບ ລາງຄົນກໍບໍ່ ແບບບໍ່ແມ່ນມື້ບຸນ ແຕ່ເຂົາເຈົ້າມາ ໃນວັດນະ. ທີ່ນີ້ໄປວັດນີ້ໄກບໍ່? ໂອ້ນະ ຮອດບໍ່ກິໂລ ປະມານກິໂລດຽວນີ້. ກິໂລດຽວໜຶ່ງ. ວິດທາງແດງໜ້ອຍໜຶ່ງກໍຮອດ. ທາງແດງໃສ? ນີ້ນະ ນີ້ນະ ມີແຕ່ທາງແດງນີ້ແຫຼະ. ເລີຍຂົວໄປໜ້ອຍດຽວກໍຢູ່ຂວາມື. ເລີຍຂົວໄປໜ້ອຍໜຶ່ງ. ພາໄປຍ່າງເລາະ ອັນນັ້ນເປັນຫຍັງ? ໂອ້ ພາໄປຍ່າງເລາະ. ໂອ້ຍ ຍ່າງເລາະ ບໍ່ຮູ້ວ່ານ້ອງຊິໄປ ບໍ່ ຢ້ານບໍ່ໄປດອກ ຖ້າບໍ່ມີໝູ່ນະ ຄິດວ່າ. ມີບໍ່ໝູ່ນະ? ຖ້າມີໝູ່ນະພາໄປນະ. ມີໝູ່ ໂອ້ ເສຍດາຍບໍ່ມີໝູ່ເນາະ. ວ່າຊິລ້ຽງນ້ຳຈັກກວດຈັກໄດ້ ໂອ້ ເພິ່ນວ່າບໍ່ມາຊ້ຳ. ຊິຈ້າງ 100,000 ໝູ່ເຈົ້າເນາະ. ເດ້ ອ້າຍກໍຖ້າມາວັດບຸນວັດທາດຕິ. ໂຢ ມັນກໍແມ່ນຢູ່ ຢາກດຽວນີ້ ດຽວນີ້ແລ້ວນະ. ເພາະວ່າມັນໂອກາດເນາະ ໂອກາດເຮົາໄດ້ມາແລ້ວ ເຮົາກໍຢາກເຈີເນາະ. ບໍ່ກິນ ເຮົາກິນສອງຄົນ. ມາ ມາ ມີຫຼາຍຢ່າງເຮົາກິນກັນ. ເອົາ ໄອ້ໂອດ ອ້າຍກໍໄປເດ້. ຫືມ? ສົມມຸດ ນີ້ກໍເຮືອນເພິ່ນຫຼັງນີ້ກໍໄດ້. ບໍ່ ເຮືອນນອນຫັ້ນນະ. ອໍ ອໍ ເຮືອນນອນບໍ່? ບໍ່ໄດ້ຂຶ້ນເຮືອນດອກ ເບິ່ງຂ້າງລ່າງກໍໄດ້. ເບິ່ງຂ້າງລ່າງ. ໄດ້ແລ້ວບໍ່? ບໍ່ຂຶ້ນກໍໄດ້. ບໍ່ ເຮືອນບໍ່ໄດ້ມີແບບຂຶ້ນດອກ ແບບຢູ່ລຸ່ມນັ້ນແຫຼະ. ເຮືອນຢູ່ລຸ່ມ. ເຮືອນຊັ້ນດຽວຫຼືແນວໃດ? ເຮືອນປົກກະຕິແບບ ເຮືອນດິນ. ແມ່ນ. ເຮືອນດິນ ຂ້າງຫຼັງນີ້. ແມ່ນ. ຈະດື້ຕິ. ດື້. ແລ້ວກໍຂະຫຍະເດ້ນີ້ ມີຄົນເນາະ. ຍັດໃສ່ຖົງໄວ້ ໃສ່ຖົງໄວ້ ຖົງໄວ້. ອັນເຮົາວ່າເລື່ອງຂາວ ອັນສີສູສີກັນບໍ່ກັບແພັດຊາຂາວ? ເນາະ. ແມ່ນ ແຕ່ວ່ານ້ອງເຂົາຫຸ່ນດີກວ່າ. ແຕ່ວ່າແພັດຊາອວດແລ້ວ ມີແພັດຊາເລີ່ມແລ້ວ ບູລີ. ລົດໄຖນັ້ນບໍ່? ແມ່ນ ຕັ້ງອັນເຂົາເຈົ້າມາເສັງ ປ.5 ເລີຍ ເພິ່ນມາເສັງຢູ່ມັດທະຍົມ ເລີຍໄດ້ເອົາຕັ້ງຂຶ້ນມາ. ມື້ນີ້ຊິມາໃຫ້ພໍ່ແມ່ພີ່ນ້ອງຮັບຊົມຄອບຄົວນ້ອງນິກກີ້ FC ຖາມມາຖ່າຍເອື້ອຍຖ່າຍນ້ອງ. ແຕ່ວ່າເອື້ອຍຜູ້ໜຶ່ງໄປສະຫວັນທຸກຄົນ ດຽວຂ້ອຍຊິຖ່າຍອີ່ພໍ່ເພິ່ນ ເພິ່ນຂັບລົດກະບະຄໍຍາວມາ. ວີໂກ້ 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 ບໍ່ມັກປາ ແອບເອົາ ໄປຍ່ອງຕາມຫຼັງ ໂອ້ ໄປຢອກນ້ອງບໍ່ໄດ້ ອັນນີ້ບໍ່ ບໍ່ຮູ້ວ່າແມ່ນບໍ່ ໜ້າຈະແມ່ນລະມັ້ງ ໜ້າຈະແມ່ນ ໜ້າຈະແມ່ນ ເອີ ແມ່ນແຫຼະ ພໍ່ເພິ່ນວ່າແນວ ພໍ່ເພິ່ນກັບແມ່ບໍ່? ເອີ ອັນນ້ອຍເບິດເຮືອນ ນີ້ບໍ່ ນີ້ບໍ່ ພໍ່ກັບແມ່ນີ້ບໍ່? ແມ່ນແຫຼະ ເອີ ເອີ ເຖົ້າເນາະ ເຫັນບໍ່ ຊິໂຄ້ງໄປນີ້ ເພິ່ນໄດ້ລູກສ່ຳເທົ່າ ຕອນໄດ້ມາທຳອິດນະ ຄົນອື່ນຄິດວ່າເປັນລູກເອື້ອຍກົກ ເອີ ຄິດວ່າເປັນຫຼານແມ່ ແມ່ນ ເພາະວ່າເອື້ອຍກົກເຮົາກະປະມານ 30 ປາຍແລ້ວ ສາວຍັງນ້ອຍໆເນາະ ໄດ້ແມ່ບັກເຖົ້າໝົດແຫຼະ ເພິ່ນໄດ້ເຮົາຕອນ 40 ປາຍແລ້ວມັ້ງ ປາດ ຕອນນີ້ 50 ປະມານ 50 ປາຍ ຖ້າປົກກະຕິນີ້ ມັນກໍ ໃຫຍ່ໝົດແລ້ວເນາະ ລູກສາວນີ້ໄດ້ລູກເຂີຍຫຍັງແລ້ວ ແຕ່ວ່າອີ່ແມ່ເພິ່ນໄດ້ລູກຕອນເຖົ້າທຸກຄົນ ພູດງ່າຍໆວ່າໄດ້ລູກຕອນແກ່ນະ ບາງຄົນກໍວ່າ ສ່ຳເຖົ້າ ຫຼານ ແມ່ນ ເອີຍ ເພາະວ່າເອື້ອຍ ຖ້າເປັນຂ້ອຍເຫັນກໍຂ້ອຍຄິດວ່າເປັນຫຼານແຫຼະ ບໍ່ຄິດວ່າເປັນລູກສາວ ເພາະວ່າເອື້ອຍກົກເຮົາໃຫຍ່ແລ້ວ ແມ່ນ ເອົາລົດໄປຢູ່ເລີະນັ້ນນະ ເພິ່ນໄປເອົາ ໄປເອົາຕັງອີກ ແມ່ນ ເພາະວ່າຫຼາຍ ເພາະວ່າເດັກນ້ອຍອັນເຂົາເຈົ້າໄປເສັງຫຼາຍຄົນ ຫຼາຍໂຮງຮຽນມາ ອີ່ແມ່ຍັງເປັນຄູສອນຢູ່ເນາະ ຄູສອນ ບັດອີ່ພໍ່ບັດບໍ່ໄດ້ເປັນ ບໍ່ ເອົາ ອັນພໍ່ກໍສອນແມ່ ແມ່ນ ເອີ ລາວກໍສ້າງ ແຕ່ແມ່ອັນຊິສອນນັກຮຽນ ຖ້າໃນຄວາມຊີວິດປັດຈຸບັນກໍຈະເອົາແບບພະນັກງານຄືກັນ ຈະເປັນຄູກັບຄູຄືກັນນະເນາະ ແຕ່ວ່ານ້ອຍນະ ຊິແບບວ່າຜົວບໍ່ໄດ້ເປັນລາຊະການ ເມຍເປັນລາຊະການ ເອີ ປະມານນັ້ນເນາະ ແບບຜົວເປັນຄູ ຫຼືວ່າເມຍເປັນຕຳຫຼວດ ແມ່ນ ໄປທຳນອງນັ້ນ ແມ່ນ ຄືວ່າແຫຼະ ບາງທີກະຄວາມຮັກເນາະ ມັນກໍບໍ່ໄດ້ກ່ຽວວ່າ ແມ່ນ ອາຊີບຫຍັງເນາະ ເຂົາເອີ້ນວ່າສາຍແໜ້ນ ໃນຍຸກ 90 ແຕ່ປັດຈຸບັນນີ້ຕ້ອງໃຊ້ ບໍ່ມີຄຳວ່າສາຍແໜ້ນ ໂອ້ ໃຊ້ເງິນ ມີໂອກາດເລີຍ ເອົາກັນເລີຍ ໄດ້ເລີຍ ມີໂອກາດລະ ເອີ ແຕ່ມີໂອກາດໄດ້ກັນເລີຍ ມີໂອກາດໄດ້ກັນເລີຍ ແມ່ນ ໄດ້ກັນເລີຍ ອີ່ຫຼີ ເອີ ຊຸມື້ນີ້ບໍ່ມີເງິນ ບໍ່ມີອັນໃດ ບໍ່ມີສາຍແໜ້ນໃດຊຸມື້ນີ້ ແຕ່ໂອກາດມັນເໝາະແຫຼະ ມັນໄດ້ກັນໂລດຊຸມື້ນີ້. ວິວເນາະ ມື້ນີ້ ໂອ້ ບໍ່ມີຄົນມາເນາະ ຄ້າງຄາກັນເນາະ ແລງໆ ຊ່ວງເຊົ້ານີ້ເຂົາເຈົ້າມາຢູ່ ແຕ່ສາຍໆ ເຂົາເຈົ້າບໍ່ມາ. ມື້ນີ້ໄດ້ຂາຍຈັກຄົນແລ້ວມື້ນີ້ນະ? ຈັກປະມານຫ້າຫົກຈອກເນາະ ຫ້າຫົກຈອກຊື່ມື້ນີ້ເນາະ. ເມື່ອວານນີ້ຫຼາຍເນາະ ພໍໄດ້ວານນີ້ ມື້ນີ້ເປັນວັນອາທິດ ເຂົາກໍຢຸດ ວັນອາທິດ ຫຼືວ່າໂຕນີ້ ຮ້ານຄ້າມື້ນີ້ ຖ້າແມ່ນຊິຂາຍ ຕ້ອງຫາຈາມເອັນມາຂາຍເດີ. ອັນຕອນເຂົ້າໂຮງຮຽນນະ ເອື້ອຍເຮົາເອົາມາຢູ່ ບໍ່? ເອີ ເພາະວ່າຈາມເອັນມັນຊິຂາຍດີເນາະ ແມ່ນບໍ່? ຈັກ ບໍ່ເຄີຍເປັນພໍ່ຄ້າ ລາວຂາຍປີ້ງຈີນ ບໍ່? ຕອນເຂົ້າໂຮງຮຽນນະ ແລ້ວກະ ແມ່ນແຫຼະ ລາວຢ່າ ເພາະວ່າມັນເຮັດຊ່ວງມັນຝົນມັນແດດໄປ ຊ່ວງແລກໆ ເພິ່ນຂາຍປີ້ງຈີນ ເພິ່ນຍັງຊິຂາຍອີກ ເຂົ້າໂຮງຮຽນພຸ້ນແຫຼະ. ແບບຂາຍຈາມເອັນຈາມຫຍັງນະ ແບບມັນຊິ ຄົນຊິມັກກິນຫຼິ້ນກິນຫຍັງຈາມເອັນ ແບບຈາມ 5000 5000 ນະ ໄມ້ສຽບ ໄມ້ສຽບເດ້ ເອົາໄມ້ສຽບເອົານະ. ຄືບໍ່ຂາຍປະຊົດເລີຍ ໄມ້ລະ 500. ຈັ່ງວ່າ 500 ກໍຟັງເບິ່ງ ຖ້າ 500 ໄດ້ 500 ກໍໄດ້ ດີ ມັນໄດ້ 500. 500 ກີບໄດ໋. ເອີ 500 ກີບ ໂອ້ ຂາຍປະຊົດໄປເລີຍ. ເຈົ້າ 500 ກີບ ຈັກເຈົ້າ ຖ້າ 500 ກີບບໍ່ຂາຍກໍໄດ້. ເອີ ແບບອັນນັ້ນ ອັນປີ້ງໆ ແຈກໃຫ້ຄົນດີກວ່ານີ້ນະ. ຂ້ອຍແບບນີ້ໄດ້ 500 ກີບ ຕ້ອງສະໝັກສະມາຊິກກ່ອນ. ໂອ້ ເຈົ້າຈ່າຍລາຍເດືອນກ່ອນ. ໂອ້ ມີສະມາຊິກອີກ. ອ້າວ ມີແຫຼະເນາະ. ຢ່າແຫຼະ ເຂົາຊິຍາກ ຍາກປານນັ້ນ ບໍ່ກິນນຳ ເຂົາວ່ານະ. ອ້າວ ກໍມັນຖືກ ມັນຖືກ ມັນຖືກ ກໍຕ້ອງແບບນັ້ນເດ້. ໂອ້ ໂປບໍ່? ແບບລຸ້ນໂປບໍ່? ມີໂປພິເສດບໍ່? ໄມ້ 500 ນະ ໄມ້ດຽວ ໄມ້ຕໍ່ໄປກໍຄື 5000. 5000 ໄອ້ຢາ ເອີ ດີໆໆ ເຂົາຮຽກວ່າດຶງລູກຄ້າ. ເອີ ຂຽນປ້າຍບອກວ່າ ແມ່ນໆ ໄມ້ລະ 500. ແຕ່ໄມ້ດຽວນະ ໄມ້ຕໍ່ໄປບໍ່ໄດ້. ຄັນເຂົາມາຖາມ ໄມ້ 500 ເບິດ ນັ້ນແຫຼະ. ມັນໄກ ມັນແດດ ກໍບໍ່ໄດ້ໄກເລີຍ. ວິດທາງດຳໄປ. ເຮົາບໍ່ມັກໄປນັ້ນໄປນີ້. ວິດທາງດຳໄປ ຫຼືວ່າຍັງຢູ່ທາງດຳ? ໂອ້ ເຂົ້າຈາກທາງດຳໄກເຕີບໃດ໋. ປາດໂທ້ ແມ່ນ 5-6 ໂລປະເນາະ. ຈັກວ່າ 5-6 ໂລພຸ້ນເດ້. ສະແດງວ່າຮອດ ປະມານນັ້ນແຫຼະ. ຊິຮອດອັນນ່າ ທາງໄປອາດສະພອນໄປຈັກ ຫຼືວ່າເລີຍອີກ? ບໍ່ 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 ຍັງບໍ່ຮອດ. ຍັງບໍ່ຮອດ. ອັນເຂື່ອນ ນີ້ນະ ບ້ານນີ້ນະ ຢູ່ບ້ານນາຄຳເນາະ ແລ້ວກໍລ້ຽວຊ້າຍເຂົ້າໄປເນາະ ເຂື່ອນ. ທາງເຂົ້າກະຂ້າງໆໂຮງຮຽນ. ແຕ່ວ່າດ່ານນະຢູ່ດົບ. ຂະໜາດບໍ່ເຄີຍໄປຍັງຮູ້. ຮູ້. ເອີ ແປກ. ເຄີຍເຫັນເຂົາເຈົ້າອັດຄລິບລົງ. ອໍ ແບບຮູ້ອັນໃນຄລິບນີ້ຍັງນຳໝູ່ແລ້ວ. ກັບອັນມີປ້າຍເດ້ ເຂົາເຈົ້າບອກທາງເຂົ້າເດ້ ເຮົາເຄີຍກາຍໄປໄຮ່ ໄຮ່ເຮົາຢູ່ໄກ. ເຮືອນໝູ່ຢູ່ໄກເຕີບບໍ່? ເຮືອນໝູ່ໄກເຕີບບໍ່? ເຮືອນໝູ່ບໍ່? ອັນບໍ່ໄດ້ໄກປານໃດ. ຖາມດູວ່າ ໂອ້ຍ ຕາບໍ່ມາຊິໄປຫາຊິ. ໄດ້ໆ.